ສາເຫດໜຶ່ງທີ່ຂ້ອຍຢາກປູກຜັກເພື່ອຄວາມສະດວກສະບາຍໃນການຊອກຫາກິນ ແລະ ຍ້ອນຢາກປະຢັດເວລາ, ຍັງຊ່ອຍຫຼຸດຜ່ອນຄ່າໃຊ້ຈ່າຍພາຍໃນຄອບຄົວຫຼາຍຂຶ້ນ. ສະບາຍດີ, ຂ້ອຍເອງມີຊື່ວ່ານາງ ຈັນສະໝອນ ເປັນສວນຄົວຕົວແບບ ບ້ານຫົວກະໂຍ ເມືອງຕາໂອ້ຍ ແຂວງສາລະວັນ. ຂ້ອຍໄດ້ເຮັດເປັນເວລາ 2 ປີແລ້ວ. ສວນນີ້ກໍຄືສວນຜັກຂອງຂ້ອຍເອງ. ແຕ່ກ່ອນຂ້ອຍຄົນໜຶ່ງທີ່ເປັນຄອບຄົວທຸກຍາກ ບໍ່ພໍກິນ ແລະ ກໍບໍ່ເຄີຍປູກຜັກມາກ່ອນ, ປູກແຕ່ມັນຕົ້ນ ຈົນມີໂຄງການມາເຜີຍແຜ່ຄວາມຮູ້ກ່ຽວກັບການປູກຜັກສວນຄົວເພື່ອໂພຊະນາການ ເພາະມັນດີຕໍ່ສຸຂະພາບ, ຕໍ່ຄອບຄົວ ແລະ ປອດໄພຈາກສານພິດ. ຂ້ອຍເລີ່ມປູກຜັກມາໄດ້ 2 ປີແລ້ວ. ສ່ວນຫຼາຍຈະປູກຜັກຊີ, ຜັກຫອມປ້ອມ, ຜັກກາດດອກ, ຜັກຫອມບົ່ວ, ຜັກບົ້ງ, ມີຜັກຫອມປົ່ນ, ຜັກສະຫຼັດ, ຜັກຫອມເປ້, ມີໝາກອຶ, ໝາກເຜັດ, ໝາກບວບ ແລະ ຍັງມີຜັກຫຼາກຫຼາຍຊະນິດ. ການເຮັດສວນມີຂໍ້ດີ, ຜັກທີ່ປູກມາແລ້ວ ນອກຈາກກຸ້ມກິນ ຍັງສາມາດເອົາໄປຂາຍ, ເພາະໃນເສດຖະກິດຍຸກນີ້ເຮັດໃຫ້ຜັກໃນຕະຫຼາດລາຄາສູງຂຶ້ນ, ເຮັດໄດ້ກຳໄລ ແລະ ເພື່ອຫຼຸດຜ່ອນການໃຊ້ຈ່າຍພາຍໃນຄອບຄົວ.